ເພາະວ່າເຮົາໄດ້ຫຼາຍ. ອີຫຍັງເດ້ ເກັບອີຫຍັງໃຫ້? ບ່ວງແລ້ວ. ໂອ້ ນຶກວ່າເກັບທອງມາໃຫ້ຂ້ອຍ. ວ່າເພິ່ນຖິ້ມແລ້ວບໍ່? ເພິ່ນຖິ້ມແລ້ວຊິມາເກັບມາໃຫ້ຂ້ອຍ. ກໍເພິ່ນຖິ້ມແລ້ວ. ວ້າຍ ຮະ ອາບຢູ່ບໍ່ນ້ຳນີ້? ຫຶ ຮູ້ແທ້ອັນນີ້ ລູກໃຜເດ້ ອັນນີ້ຄືຮູ້ແທ້ເດ້ ຈະ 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 ເອ ເຫັນຈະບໍ່? ໃຊ່ວ່າພັດລົມຕາຍແລ້ວຊະ ຫຶ ເວົ້າໄປເລື້ອຍໆ ສະໝໍນີ້ ຫາພັດລົມມາເປີດໃຫ້ສາວນວນກ່ອນວ່ານະ. ໂອ້ຍ ຈະອຸ້ມຫຍັງມາເປົ່ານີ້? ໂອ້ ເຮັດໄປຕົວທີບແລ້ວບາດນີ້ ເຈົ້າເກັບເອົາບໍ່ນະ? ແມ່ນ. ໂອ້ ບໍ່ໄດ້ເຢັນທາງໜ້າໃດ. ບໍ່ສຽບນະ ສະໝໍ ຂ້ອຍຢ້ານລູກເຈົ້າຫາ. ອອກ ມັນອອກ ອອກ. ໂອ້ ກາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງ FC ເບິດສຸຂຸສຸຄົນ. ເອົາ ມື້ນີ້ກໍຍັງຢູ່ບ້ານສາວໂມຄືເກົ່າ ພີ່ນ້ອງເອີຍ ກໍຊິໃຫ້ເພິ່ນເກັບເຄື່ອງ ຂີ້ເຫຍື້ອໃບຕອງເນາະ. ກໍບໍ່ຮູ້ວ່າທາງສາວໂມເພິ່ນ ສິ່ງທີ່ເພິ່ນເວົ້າວ່າຊິປ່ຽນແປງຕົວເອງນີ້ ເພິ່ນຊິທຳຕາມທາງສາວນວນບໍ່ ຫຼືວ່າແນວໃດ ພີ່ນ້ອງເອີຍ. ແລ້ວກໍມີທາງ FC ເນາະ ເພິ່ນກໍຄອມເມັນມາວ່າ ໃຫ້ທາງສາວໂມເຮັດທຳຄວາມສະອາດແດ່ເດີ ວ່າຊັ້ນເນາະ. ຄອມເມັນນີ້ລະ ພີ່ນ້ອງເອີຍ ເພິ່ນກໍວ່າ ຖ້າວ່າສາວໂມເຮັດທຳຄວາມສະອາດ ເພິ່ນກໍຊິໃຫ້ຕິບ ຫຼືຊິໃຫ້ລາງວັນ ເພິ່ນວ່າປະມານນີ້ລະ ພີ່ນ້ອງເນາະ. ແຕ່ອັນນີ້ກໍເພິ່ນເວົ້າຢອກ ຫຼືວ່າເວົ້າແທ້ ອັນນີ້ກໍທາງສາວນວນກໍບໍ່ຢືນຢັນເນາະ ພີ່ນ້ອງເນາະ. ຂຶ້ນຢູ່ກັບວ່າຄຳເວົ້າເພິ່ນຊິ ປະເດັນຄື ໃຫ້ແທ້ບໍ່ ຫຼືວ່າເພິ່ນເວົ້າຢອກສາວໂມເນາະ ພີ່ນ້ອງເນາະ. ທາງ FC ເພິ່ນເມັ້ນເຂົ້າມາ ດຽວທາງສາວນວນກໍຊິໄປແນະນຳທາງສາວໂມເນາະ ເຮັດວຽກເຮັດງານ ທຳຄວາມສະອາດໃນເຮືອນນຳຊານ ໃຫ້ພີ່ນ້ອງເອີຍ. ຈັ່ງໃດກໍມາລຸ້ນນຳກັນເນາະ ພີ່ນ້ອງເນາະ ວ່າເພິ່ນຊິທຳຕາມທາງສາວນວນບໍ່. ຈັ່ງໃດກໍໄປເບິ່ງນຳກັນເລີຍ ພີ່ນ້ອງເອີຍ. ໂດຍ. ອ້າວ ຂ້ອຍວ່າຊິບອກໃຫ້ເຈົ້າເກັບມ້ຽນ ເຈົ້າເຮັດກ່ອນບໍ່ບາດນີ້? ໂອ້ ຫຍັງນະ ຢູ່ພື້ນນະ ສີຂຽວໆນີ້? ໂອ້ ນະແມ່. ເອົ້າ ພື້ນຂີ້ເຫຍື້ອອັນນີ້ນະ ໃຊ້ໄດ້ເດ້ຫາ ໝອນເດ້ຫາ. ໂອ້ ເກົ່າ ເກົ່າແລ້ວ. ເອົາ ຈຳນວນເຮົາເກັບນຳ ບໍ່ ຊິເຮັດແບບໃດບາດນີ້? ໂອ້ ສາວໂມນີ້ ຄືສະຫຼາດແທ້ ມານີ້ຄືຮູ້ຄືມັນແທ້ ພີ່ນ້ອງເອີຍເນາະ. ກຳລັງວ່າຊິມາບອກເພິ່ນໃຫ້ເພິ່ນເກັບເຫຍື້ອໃບຕອງອະນາໄມເນາະ. ທາງ FC ເພິ່ນກໍວ່າລອງອັນໃຫ້ສາວໂມເຮັດທຳຄວາມສະອາດເບິ່ງດູວ່າຊັ້ນເນາະ. ຖ້າລາວເຮັດທຳຄວາມສະອາດແລ້ວເພິ່ນຊິໃຫ້ລາງວັນເພິ່ນວ່າ. ເອົາ ຈັ່ງໃດລຸ້ນນຳກັນພີ່ນ້ອງເອີຍ. ຖ້າທາງສາວໂມເຮັດທຳຄວາມສະອາດນີ້ ສາວໂມຊິໄດ້ລາງວັນບໍ່ ຫຼືວ່າແນວໃດ? ກາງແດດເລີຍລາວເຮັດມື້ນີ້. ບໍ່ລົມບໍ່ສາວໂມ? ກາງແດດແທ້ເຈົ້າເຮັດນະ. ຈະໄດ້ວ່າຕອນຄ່ຳ. ນ້ຳມົນ ເອ້ ທຸຈ້າ ທຸຈ້າ ກິນເຂົ້າກັບຫຍັງເດ້? ກິນເຂົ້າກັບຫຍັງອີກລະ? ບໍ່ ກິນເຂົ້າກັບຫຍັງ? ໄປຊອກຫາແນວກິນແລ້ວບາດນີ້ ສ່ອງແລ້ວບາດນີ້. ຮະ ແມ່ໂມເຮັດຫຍັງໃຫ້ກິນນີ້? ໂອ້ ຕຸ ໝີ່ບໍ່? ອັນນີ້ຄືໝາກພິກອັນນີ້. ໂພດ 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 ສາວໂມຄືກິນໝາກພິກພະລຶກພະລຳແທ້. ຫຶ ເຈົ້າບໍ່ກິນ? ປູໂຕ ໃສ່ທ້ອງດີຂະໜາດເນາະ. ຮຽບຮ້ອຍ. ອີຫຍັງຮຽບຮ້ອຍ? ໄປແລ້ວ. ເດັກກະໄພຕາຍ. ກິນເອົາ. ເຮັດແນວໃດບາດ? ເກັບໄປໂຮມໄວ້ສອງກອງສາມກອງແລ້ວເຈົ້າກໍໄດ້. ເກັບບົວລະບັດເນາະອີ່ຫຼ້າເນາະ. ນະ ກວາດອອກນຳອັນນີ້ ໃຫ້ມັນແປນນີ້ຄືເກົ່ານີ້ ສະອາດສະອ້າງຄືເກົ່ານີ້ເນາະ. ອາ ຟ້ອນ ອາ ໜ້ອຍ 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 ອາ ໜ້ອຍ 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 ໜ້ອຍ. ສະບາຍດີ FC ເດີ ສາວໂມເດີ. ສະບາຍດີ. ໂອ້ຍ ເອົາ ເກັບມ້ຽນແກ້ວກ້າວ ເກັບກວາດບໍລິເວນຮອບເຮືອນເຈົ້າໃຫ້ມັນສະອາດຄືເກົ່າ. ລອງເບິ່ງດູ ຄືແມ່ເຈົ້າເຮັດນະ. ຈະເລີ່ມມາຮົກອີກຄືເກົ່າ. ອັນນີ້ແມ່ຈະມາບົວລະບັດມານັ້ນ ປ້າ ລາວເຫັນໃຫ້ ຂ້ອຍຍັງຍ້ອງລາວຢູ່. ກ້ຽງຄັກໆ. ຄັນເຮົາໄດ້ເທື່ອໜ້າ ເຮົາຊິເກັບມາມ້ຽນໃຫ້. ເພາະວ່າເຮົາໄດ້ຫຼາຍ. ອີຫຍັງເດ້ ເກັບອີຫຍັງໃຫ້? ຖ້ວຍບ່ວງແຫຼະ. ໂອ້ ນຶກວ່າເກັບທອງມາໃຫ້ຂ້ອຍ. ວ່າເພິ່ນຖິ້ມແລ້ວບໍ່? ເພິ່ນຖິ້ມແລ້ວຊິມາເກັບມາໃຫ້ຂ້ອຍ. ເພິ່ນຖິ້ມແລ້ວ. ວ້າຍ ສຳໂຮງນີ້ກໍຊ່າງວ່າ ແຕ່ລະຂອງຈົບຂອງງາມເນາະ ອີຫຼ້າ ຫົວມ່ວນກະ ຫົວແມ່ເວົ້າບໍ່ ຄືຫົວອັນນັ້ນ ແມ່ນວນເວົ້າ ເດັກບໍ່ນີ້ ເກັບຂາຍບໍ່ນີ້ກໍໄດ້. ແມ່ນ. ເກັບໄວ້ ມີດພາກເອົາໄວ້ໃຊ້ ເສື້ອຜອກເສື້ອໄຟ. ໄປຂາຍໄດ້ລະ 20,000. ໄດ້ 20,000 ໂຍມບໍ່? ຮະ? ໃສ່ໄຟ ທອງ. ໂອ້ ອັນຮີດອັນນັ້ນ ຂະຫຍະຂະຫຍະຫັ້ນເດ້. ນີ້. ກໍໄດ້ມາໃສ່ບໍ່ໄດ້ ກໍບອກ. ຖິ້ມ ແມ່ນບໍ່? ອີກບໍ່ນຳກໍທອງອີກບໍ່ຈັກນີ້ຫາ ເຮົາເບິ່ງເປັນບໍ່? ຫຶ? ອີກບໍ່ນຳທອງອີກບໍ່ຈັກນີ້ກໍ ເປັນແນວໃດ? ຕົກອີກລະ ຕົກຢູ່ດີໆ ຢູ່ດີໆ ຕົກນະຫະ. ມັນເປັນແນວໃດຊິວ່າທອງ? ຂາຍຕິດເດັກເສດ ຂາຍແລ້ວເດ້ ອັນນີ້ນະ ເປັນເດັກ. ເອົາ ຜູ້ໃດເຂົາເບິ່ງເປັນ ເຂົາວ່າທອງ ທອງໂຍມບໍ່? ທອງ ທອງອັນນີ້ແຫຼະ. ຫຍັງນະ? ຮະ? ເດ້ນີ້ ອັນນີ້ທອງ. ຮະ? ຮະ? ຫຍອກບໍ່? ທອງນີ້ແຫຼະ ຂ້ອຍເຫັນຄືລຳຄືດືຢູ່ ເວົ້າໄປເລື້ອຍໆ ສະໝູນ. ທອງໃສ? ເວົ້າ ທອງຂ້ອຍເອົາໄປຂາຍໃຫ້ໂລດນະ ຮ້ານຄຳນະເນາະ. ທອງໝູນເນາະ. ຫື? ທອງເຫຼືອງ ທອງເຫຼືອງ. ໂອ້ ຈັ່ງຊັ້ນ. ນີ້ກໍແມ່ນ. ບໍ່ກັດບໍ່? ບໍ່ເປັນຫຍັງ. ບໍ່. ເທື່ອເຮົາໄດ້ເຮົາໃສ່ສອຍ. ໂອ້ ຕົວໃດມັນກັດຄໍເຮົາກໍບໍ່ໄດ້ໃສ່. ຫື? ອະໄລ? ໃສ່ກະສອບແມ່ ນີ້ເກັບເບິດໃຫ້ຮອບຂ້າງເຮືອນນີ້ ໃຫ້ມັນສະອາດສະອ້າງເຮືອນເຈົ້ານະ. ສົມກັບຜູ້ຫຼັກຜູ້ໃຫຍ່ເພິ່ນເຮັດເພິ່ນສ້າງໃຫ້ສະໂມຍ. ມັນກໍຄືຊິຕິດຢູ່ນະ ຄວັນກຸ້ມໆຢູ່ຫັ້ນ ບໍ່ແດກໃສ່ຂີ້ເຫຍື້ອໂລດ. ແດກໃສ່ໂລດ. ມົນເອົາຫຍັງເດ້ໃຫ້ ເອົາມາ ເອົາມາ. ເອີຍ ເຫືອ ອາບນ້ຳຢູ່ບໍ່ເດ້ນີ້ ບໍ່ ຮະ ອາບຢູ່ບໍ່ນ້ຳນີ້? ຫຶ ຮູ້ແທ້ອັນນີ້ ລູກໃຜເດ້ ອັນນີ້ຄືຮູ້ແທ້ເດ້ ຈະ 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 ຈະເອ ເຮັດຈະເອກໍເປັນ ໃຜຈະເອນະ ຈະເອ ຫິ ແມ່ເຈົ້າເອົາອະນາໄມເດີ ຢ່າດື້ເດີ. ໂພນ ໂອ້ຍ ແມ່ເຈົ້າປ່ຽນແປງອີ່ຫຼີອັນນີ້ ອະນາໄມໄດ໋ແມ່ເຈົ້ານີ້ໄດ໋. ໂພນ ທາງຕົວໃດມັນຫົກມັນຫຍັງ ລູກນອນແລ້ວກະທາງ ບໍ່ແມ່ນວ່າລູກນອນເຈົ້າຊິນອນນຳ. ອັນນີ້ກໍຈູດອີກກອງໜຶ່ງ ອັນນີ້ ເກັບໃສ່ຕອນນີ້ ອັນນັ້ນປິວຄືເກົ່າ ເດ້ ຕົວນັ້ນມັນຕິດແລ້ວກໍເຈົ້າກໍຕໍ່ແຕ່ພຸ້ນມາໃສ່ພີ້. ຕົວໃດມັນເຮົາບໍ່ໃຊ້ວຽກໃຊ້ງານ ເຈົ້າກໍເກັບ. ໂຕຍັງຫຼາຍພີ້ ທາງພີ້ ພີ້. ເປັນແລ້ວທາງນັ້ນ ຍັງແຕ່ລິມບ້ານບາດ ຍັງຜ່ອນເຢະໆບາດ. ລົມດີຄັກອະດີ. ເກັບໃສ່ກວດແມ້ ອັນນ່າ ໃສ່ກະສອບແມ້ສາວໂມ ຫັ້ນນະ ກະສອບເຈົ້າໄປເຜົາເຮັດຫຍັງບໍ່ເກັບ. ໂອ້ ກະຕຸກນ້ຳ ກວດໃສ່ຖົງກະສອບ ແລ້ວເຈົ້າເອົາໄວ້ຂາຍ. ຕົວໃດເຈົ້າເອົາໄວ້ຂາຍ ເຈົ້າກໍເກັບໄວ້ເປັນລະບຽບ ກອງໄວ້ເປັນລະບຽບ. ໃຫ້ມັນແປນໄດ໋ ໃຫ້ມັນຫົກເລີຍ. ຢາກໃຫ້ເຈົ້ານອນມາມື້ນັ້ນ. ຮະ? ວ່າເຮົາຢາກໃຫ້ເຈົ້າມາມື້ນັ້ນ. ເປັນຫຍັງ? ຊ່ວງປີໃໝ່ເດ້. ໂອ້ ມັນຫົກ ມັນຫົກບໍ່? ມັນເປັນຈັ່ງໃດ? ຮະ? ໂອ້ ເສຍດາຍເດ້ເນາະ ມາບໍ່ທັນເນາະ. ເຮົາກໍຈະນັ່ງນັບບາດເລີຍ. ຄືແບບວ່າສຽງລາວຊິໄຫ້ເຮົາແຫຼະ. ເກັບເອົາໄວ້ກວນ. ຂາຍໄດ້ເບິດບໍ່ຫາສາວໂມ? ຂາຍໄດ້ເບິດບໍ່ຫາກວດ? ມັນໄປຫຍັງຄືປິວໄວ້ທຸກທີບຊະ? ອັນນີ້ກວດຕົວນະ ບ່ອນກອງໄຟເຈົ້ານະ ເຫັນກວດໃຫຍ່ເລີຍນະ. ນີ້ ອັນນີ້ກະບໍ່ເອົາບໍ່ນີ້ ສອງອັນນີ້. ຫຼາຍກໍຫຼາຍເດ້. ເຮີ້ຍ ຊິຂັບລົດໄປບໍ່ເຮີ້ຍ? ເຮີ້ຍ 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 ໃຜວ່ານີ້? ຫື ຫື ຄົນນ້ອຍໆນີ້ ເບິ່ງ ເບິ່ງ ອີ ໂອ້ຍ ພີ່ນ້ອງເອີຍເນາະ. ຈະເອ ຈະເອ. ໂອ້ ແມ່ເຈົ້າບົວລະບັດເຮືອນຊານນະ ໂອ້ຍ ສົມກັບລາວເວົ້າວ່າຊິປ່ຽນແປງອີ່ຫຼີອັນນີ້ເນາະ. ເອົ້າ ຈະເປີດນ້ຳໃສ່ເຮືອນຜູ້ໃດໃສ່ສະໂມນີ້? ຫຶ ໂອ້ ເຕັມປໍລໍນີ້ເນາະ. ມາຖ້ວມມື້ນັ້ນ ພີ່ນ້ອງເອີຍ ມື້ນີ້ເຕັມມື້ນີ້. ໂອ້ ໃຈໃສ່ດີສະໂມນີ້ ເປັນຊັ້ນແມ່ ແມ່ສີເຮືອນ ຕ້ອງເຮັດວຽກບ້ານການເຮືອນນະ. ປ້າ ອີຫຍັງນະ? ຖົງໝາກພິກຫຍັງກະລະກະເລາະແທ້ນະ? ພິກຂົ້ວບໍ່? ຂົ້ວໃສ່ລາບຊີ້ນບໍ່? ເຈົ້າຫັ້ນນະຂົ້ວ. ປັ່ນເອົາ ປັ່ນເອົາ. ເອົາຕົ້ນແນວປັ່ນກໍມີ. ເທື່ອເຂົາວ່າເຮົາກໍເຮັດເຮົາກໍຈັກເອົາ. ມາເກັບໃຫ້ມັນສະອາດເບິດອະ ບ່ອນແມ່ເຈົ້າເຮັດພຸ້ນ. ລາວມາບົວລະບັດດຸນນະ ໂອ້ຍ ແປນງາມຄັກປານຫຍັງ. ຫຶ ເອົາ ມີພັດລົມແຫຼະ ຈະມີພັດລົມຊະບໍ່? ໃຊ່ວ່າພັດລົມຕາຍແລ້ວຊະ. ຫຶ ເວົ້າໄປເລື້ອຍໆ ສະໂມນີ້ ຫາພັດລົມມາເປີດໃຫ້ສາວນວນກ່ອນວ່າ. ສົງໄສພັດລົມລາວຍັງໂອເຄຢູ່ຊະ ຫຼືວ່າໜ່ວຍໃໝ່ບໍ່ເນາະ ນ້ຳມົນ? ເຮີ້ຍ ເຮີ້ຍ ຍ່າງມາຫາຂ້ອຍອີຫຍັງ? ເຮີ້ຍ. ເຮີ້ຍ ຫາຫຍັງຫັ້ນນະ? ເຮີ້ຍ ເອີ ດີໃຈບໍ່ເຮີ້ຍ ມາຫາເຈົ້ານະ ບໍ່ນະ? ດີໃຈບໍ່? ຊິເອື້ອຍຮັດເດ້ ເອື້ອຍຮັດສາລີຢູ່ໃສ? ເຮີ້ຍ ຫຶ ມີຫຍັງຫັ້ນນະ? ໂອ້ຍ ເຈົ້າອຸ້ມຫຍັງມາເປົ່ານີ້? ໂອ້ ເຮັດປະຕູທີບແລ້ວບາດນີ້ ເຈົ້າເກັບເອົາບໍ່ນະ? ແມ່ນ. ໂອ້ ບໍ່ໄດ້ເຢັນທາງໜ້າໄດ໋. ບໍ່ສຽບນະ ສາວໂມ ຂ້ອຍຢ້ານລູກເຈົ້າຫາ. ອອກ ມັນອອກ ອອກ. ໂອ້ຍ ກູບໍ່ມີແນວໂກບແນວຫວັງຫາ. ນີ້ບໍ່ຊິເອົາມາໃຫ້ຂ້ອຍພັດໃຫ້ຂ້ອຍເຢັນນະ. ແມ່ນ. ອູ້ ສ້າງວ່າພວກນີ້ພີ່ນ້ອງເອີຍ ເກັບເອົາລະວະນີ້. ສາວໂມຜິດໄປຕົວທີບແລ້ວອັນນີ້ ບໍ່ມີພັດລົມເຮີ້ຍພີ່ນ້ອງເອີຍ. ພັດລົມເກົ່າອັນໂຕນ້ອຍຫັ້ນມັນຕາຍແລ້ວບໍ່? ຕາຍແລ້ວ. ໂຕໃຫຍ່ຫັ້ນເດຊະ? ໂຕໃດ? ອ້າວ ມີແຕ່ໂຕນ້ອຍບໍ່ຂອງເຈົ້າ? ແມ່ນ ມີແຕ່ໂຕບ່າວຊຽງຊື້ມາໃຫ້. ມັນເສຍກໍເລີຍບໍ່ມີບາດ. ແມ່ນ. ບໍ່ເຮັດມັນ. ໂອ້ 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 ບອກລູກໄດ້ສາວໂມ ເອົາໄວ້ສູງໆນະ ສາວໂມ. ອອກ. ເອີຍ. ມັນບໍ່ມີຮອດນັອດຮອດຫຍັງ ເຈົ້າກໍຊິເອົາມາສຽບສາວໂມເອີຍ. ຊິບໍ່ນອນຄືນກະ? ແມ່ນ. ອອກນະມົນ. ພໍໄດ້ເຢັນແມ່ນບໍ່? ລະວັງລູກຕື່ນມາປຶ້ມປ້ຳເດີສາວໂມເດີ. ບາງເທື່ອເຮົາກໍບໍ່ໄດ້ເປີດຊ້ຳ. ຫວານ ນີ້ເກັບເອົາແມ່ນບໍ່? ແມ່ນ. ໂອ້ຍ ໃຊ້ໄດ້ເນາະ ແຕ່ວ່າມັນບໍ່ມີກ້ານມັນແຫຼະ ມີແຕ່ຫົວມັນຊື່ໆນີ້ ໄດຊື່ເນາະ. ເກັບມາ. ໂອ້ຍ ມັນຄ້າງໆຄາໆແລ້ວສາວໂມ. ອ່ະເນາະ ລະວັງເດ້ສາວໂມ ຈະເປີດຄ່ຳກາງຄືນນະ ຢ້ານລູກເດີ. ແຕ່ມັນບໍ່ໄດ້ເຈັບປານໃດບໍ່ ຖືກຄົນ ບໍ່ໄດ້ແຮງປານໃດບໍ່? ສ່ວນຫຼາຍເຮົາບໍ່ໄດ້ຊຸກເປີດ. ເຮັດບໍ່ເປັນ ເຮົາກໍເລີຍບໍ່ເປີດ. ອ່ະ ນອນຈັ່ງໃດສະ ນອນກັບລູກນະ? ນອນນຸ່ງເຄື່ອງປຽກນອນ. ຕົບເສື້ອຜ້າໜ້າແພ ແລ້ວກໍນອນບໍ່? ໂອ້ ເອົາ ມາຄາວໜ້າໃຫ້ແປນໃຫ້ງາມເດີ. ໃຫ້ສົມກັບຕົວເອງເວົ້າວ່າປ່ຽນແປງຕົວເອງເດ້. ໃຫ້ມັນສະອາດສະອ້າງ ມາຢ້ຽມມາຢາມຄັ້ງໜ້າລະໃຫ້ມັນງາມໄດ໋ບາດນີ້ ງາມກວ່າເກົ່າບາດນີ້. ແດດອ່ອນແລ້ວກໍພາລູກເຮັດເກັບງອມແງມແຖວນີ້ເດີສາວໂມເດີ. ໂດຍ. ແພງແມ່ບໍ່? ແພງແມ່ຕີເປະເປະ ແພງແມ່ບໍ່ນີ້ເນາະ? ນ້ອງມົນໃສ່ຊະເອີຍ ແມ່ເກັບຂຶ້ນ ລູກເກັບຖິ້ມ. ອັນນີ້ເດ້ ເຮີ້ຍ ເທື່ອເຮົາເມື່ອຍເຮົາກໍຢາກໃຫ້ ເຮົາກໍຕີເພິ່ນ. ບໍ່ ພາກັນກິນຫຍັງກັບລູກອັນນີ້ ຄືຍັງບໍ່ໄດ້ພາກັນເຮັດກິນຫຍັງ? ເຮົາຊື້ປາດຸກມື້ເຊົ້າ. ອ້າວ ໃສລະປາດຸກ? ມັນຈະເບິ່ງໂຕ ໃສ່ຄູ່ໄວ້ ຄືບໍ່ເຮັດກິນໃຫ້ລູກຊະ? ລູກຊິກິນນ້ຳບໍ່? ນ້ຳມັນເປັນຕາກິນຢູ່ບໍ່ ໃຫ້ລູກກິນນະ? ນ້ຳນັ້ນແຫຼະ. ໂອ້ຍເນາະ ເມື່ອຍນຳເຈົ້າເດ້. ເຈົ້າຊິຕົ້ມປາບໍ່ໃຫ້ລູກນະ? ໂອ້ຍ ສ່ວນຫຼາຍມັນກິນດີດອກ ດີດອກ. ເອົາ ພາລູກເຮັດກິນເຮັດຢູ່ລະແມ່ ເຈົ້ານະ ບໍ່ຢາກຊະບໍ່? ເຮັດຈັ່ງໃດກໍໄປບໍ່ມີ ຢາກໄປກໍຕໍ່ເອົາແລ້ວ. ໄປຢືມນຳໝູ່ກ່ອນ ຄົນໃກ້ນີ້ ຢືມລາວໄດ້ຢູ່ດອກ ຂີ່ຊິເຫຼືອກໍໄປສົ່ງເພິ່ນເນາະ ລະເນາະ ມົນເນາະ. ເອົາ ພາກັນເຮັດເດີ ຕອນແລງເດີ ພາກັນເກັບກັນມ້ຽນເດີ. ເອົາ FC ເພິ່ນວ່າຊິໃຫ້ຕິບຢູ່ວ່າ ຖ້າເຈົ້າທຳຄວາມສະອາດ ເຮັດໄດ້ບໍ່? ເອົາ ໃຫ້ເພິ່ນຊົມຄລິບຕໍ່ໄປ ມາຄາວໜ້າໃຫ້ສະອາດສະອ້າງເວີຍ ພີ່ນ້ອງເອີຍເນາະ. ຈັກເພິ່ນເວົ້າຫຍອກຫຼືເວົ້າແທ້ກໍລຸ້ນນຳກັນເນາະ ສາວໂມເນາະ. ຈັກເພິ່ນລອງໃຈເຈົ້າ ຈັກເຈົ້າລອງໃຈເພິ່ນແຫຼະບາດນີ້. ເຈົ້າເຮັດທຳຕາມເພິ່ນເບິ່ງດູ ກໍເຮືອນກໍເຮືອນເຈົ້າເອງເນາະ ອີ່ຫຼ້າເນາະ. ຫຍັງນະ? ໂອ້ ໄປເກັບ ຈະໄປເກັບມື້ໃດຊະນີ້? ເກັບພວກນີ້. ພໍດີເຮົາໄປຂາຍທອງ ຂາຍເຫຼັກ. ຊິວ່າມັນຊິມີຫຼາຍ. ຫື? ວ່າອັນນັ້ນແກັດໄປແລ້ວ. ບໍ່ ຈັກແລ້ວເຮີ້ຍ. ເຮົາມີແລ້ວເມື່ອເຮົາວ່າຊິຂີ່ໄປທາງພຸ້ນ. ໄປທາງໃດ? ທາງເຊໂນ. ເອີ ໄປເດີ ໄປຫາຂ້ອຍເດີ. ພາລູກໄປໄກແທ້ ມີໂທລະສັບຕິດຕໍ່ກັນເນາະ. ເຮັດແນວໃດສະບັດ? ຮ້ອງໃສ່ມື້ໜຶ່ງ. ຮ້ອງໃສ່ມື້ໜຶ່ງ. ອ້າວ ຂ້ອຍຊິໄດ້ຍິນໄດ໋. ຊ່າງເວົ້າເຈົ້າກໍໄດ້. ຊິໄດ້ຈັກໂລບັດນີ້? ຍັງບໍ່ເອົາຕີນຢຽບເລີຍສະໂມ. ເຮົາຖືເກີບແລ້ວເຮົາຢຽບໂລດນະ. ບໍ່ແໜ້ນບໍ່? ຊ່າງເຮັດຊ່າງເວົ້າເນາະ. ໂຄດ ເອົາໃກ້ໆແມ່ນີ້ລະ ມົນ. ໃກ້ແມ່ ໃກ້ແມ່ ຢູ່ໃກ້ໆແມ່ນີ້. ຫວິ ຫວິ ເນາະ ແມ່ເຈົ້າທຸບອັນກະປ໋ອງໄວ້ຂາຍຮະ. ເຈົ້າຊິຕິດແລ້ວຊິໃຫ້ເຈົ້າເບິ່ງເດີ ລົມເບິ່ງຫຍັງເດີ ສະໂມເດີ. ເຂົ້າເດ້ ມີກິນຢູ່ບໍ່ເຂົ້າ? ເຂົ້າໂຕເຮົາຊື້ມ້ຽນມື້ນັ້ນແຫຼະ. ຍັງຫຼາຍຢູ່. ເຮົາກະຈົກມື້ນີ້. ໂອ້ຍ ບໍ່ມີໃຜກິນບໍ່? ໂດຍ. ໂອ້ ດີແລ້ວ ຄິດວ່າບໍ່ມີນະ. ໜຶ້ງໃຫ້ລູກກິນຢູ່ບໍ່ຊະ? ໂດຍ. ເຂົ້າໂຕວ່າເພິ່ນເອົາເງິນໃຫ້ຊ່ວງປີໃໝ່ຫັ້ນແຫຼະ. ເຮົາກໍໄປຊື້ເຂົ້າມ້ຽນ. ເຮົາອອກໄປເກັບນີ້ ເຮົາວ່າຊິຊື້ເຂົ້າມາມ້ຽນໄດ້ ເກີດເລື່ອງແບບນີ້ຂຶ້ນ ເຮົາກໍເລີຍກັບເຂົ້າມາ. ຈັ່ງໃດ ເຈົ້າວ່າຊິໄປຊື້ເຂົ້າມາໄວ້? ໂດຍ. ຖືວ່າມີເງິນຢູ່ຕອນນີ້ນະ? ບໍ່. ເອົາແນວໃດ? ເຮົາໄປເກັບກະດາດແລ້ວກະເຮົາຊື້ມ້ຽນເທື່ອລະໂລເດ້. ໂຮມໄວ້ແລ້ວ. ເຈົ້າຄິດເອງ ຫາເອງ ໃຜຊິມາລ້ຽງເຈົ້າ? ເຈົ້າຕ້ອງລ້ຽງລູກ ເຈົ້າຕ້ອງຫາ ບໍ່ຫາກໍບໍ່ໄດ້. ຕ້ອງຊອກຕ້ອງຫາ. ມົນກໍເຮັດຫຍັງເດ້ມົນ? ໂອ້ ຕິດ ເລີ່ມຕິດແລ້ວ ຂີ້ເຫຍື້ອເຈົ້າບັດ ກຸ້ມໆ ແລ້ວເບິ່ງເດີ ມັນລຸກບຸບຂຶ້ນບາດດຽວ. ຫື ຊ່ອຍແມ່ໂມບໍ່? ຊ່ອຍແມ່ໂມເກັບໄປ. ເອົາເກັບໃສ່ສອບມາ. ກະຕຸກນີ້ ຖ້າຢາກໄດ້ຫຼາຍ ໄປຫາເກັບຢູ່ໃນວັດ. ເກັບຢູ່ໃນວັດ. ເກັບໂຮມໄວ້. ເອົາ ກິ້ງໄປໃສເດ້ບາດ? ນີ້ແລ້ວ ຢູ່ງົບງາບໆ ຢູ່ເຮືອນຊານກັບລູກ ບໍ່ຕ້ອງໄປທາງໃດບາດ. ເຮັດວຽກເຮັດງານຢູ່ເຮືອນນີ້ແຫຼະ ເກັບກະດາດ ເກັບຫຍັງ ເກັບມ້ຽນຫຍັງແຫຼະບັດນີ້. ຫື? ເອົາບໍ່ຜ້າຫົ່ມ? ຫື? ເອົາບໍ່ຜ້າຫົ່ມ? ເອົາເຮັດຫຍັງຜ້າຫົ່ມ? ໂອ້ຍ ເຂົາຖິ້ມແລ້ວຊິໄປເອົາ ບໍ່ເອົາແຫຼະ. ເຈົ້າເກັບໄປຕົວທີ່ ຜ້າແດນ ຜ້າຫົ່ມກໍເກັບມາ ເພິ່ນຖິ້ມແລ້ວເຈົ້າບໍ່ເກັບເອົາມາ. ແຕ່ວ່າເວົ້າບໍ່ໄດ້ແລ້ວເນາະ ພໍ່ແມ່ພີ່ນ້ອງເອີຍ ເພິ່ນເປັນໂລກເປັນໄພເດ້ ສັບພະຍາດໂລຄາ ເພິ່ນຖິ້ມເພິ່ນປະແລ້ວເຮົາບໍ່ເກັບມາ. ຫຍັງ ຍ່າງໄປຍ່າງມາຫຍັງອັນນີ້ບໍ່? ຊ່ອຍແມ່ບໍ່? ເອີ ໝໍນ້ອຍນະ ໂມງເກັບເຄື່ອງເກັບຂອງໃຫ້ພີ່ນ້ອງເອີຍ. ເອີ ນີ້ບົວລະບັດ ຕົວໃດທີ່ບໍ່ຄວນຊິເອົາໄວ້ ຕົວໃດມັນນັ້ນກໍຖິ້ມ. ໄດ້ຢູ່ໂລໜຶ່ງ. ໄດ້ໂລໜຶ່ງ. ຢູ່ງົບງາມໆ ຢູ່ກັບລູກກັບເຕົ້າບາດນີ້ ຢ່າບາດນີ້ເດີ ປ່ຽນແປງຕົວເອງເດີ ສາວໂມເດີ ຊີວິດເຈົ້າຊິດີຂຶ້ນກວ່ານີ້. ຕົວໃດມັນຊິດີ ຕົວໃດມັນຊິຈົບຊິງາມໃຫ້ເຈົ້າເຮັດ ຕົວໃດມັນບໍ່ຈົບບໍ່ງາມໃຫ້ເຈົ້າຫຼີກ ໃຫ້ເຈົ້າເວັ້ນ ບໍ່ເອົາແບບຢ່າງເຂົາ. ເອົາ ມານະມານາຍ ຂ້ອຍຊິມາຢ້ຽມຢາມໃໝ່ເດີ. ໂດຍ ເອົາ ກັບປ່າໄດ້ໄດ໋ບາດນີ້ເດີ. ໂດຍ ເອົາ ສະບາຍດີ ສະບາຍດີ ໂມນນ້ອຍ ກັບປ່າໄດ້ລະເດີ. ເອົາ ພີ່ນ້ອງເອີຍ ເກັບມ້ຽນເຮືອນມ້ຽນຊານເພິ່ນ ບອກເພິ່ນເນາະ ບົວລະບັດຫັ້ນລະ ເຮັດບໍ່ເຮັດກະຂຶ້ນຢູ່ກັບລາວ ພີ່ນ້ອງເອີຍ ເຮືອນລາວ ສິດລາວເນາະ ແລ້ວແຕ່ລາວຊິຄິດ ຊິປ່ຽນ ຊິແປງຕົວເອງ ພີ່ນ້ອງເອີຍ ບອກໄດ້ກໍບໍ່ໄດ້ ຖ້າຊັ້ນມັນກໍຂຶ້ນຢູ່ກັບໃຈຂອງຄົນ ຢາກເຮັດຢາກທຳເນາະ. ເອົາ ຈັ່ງໃດຄລິບນີ້ເວົ້າຜິດເວົ້າຖືກ ຜິດພາດປະການໃດກໍຕ້ອງຂໍໂທດຂໍອະໄພພີ່ນ້ອງເອີຍ. ຈັ່ງໃດກໍຝາກພີ່ນ້ອງເດີ FC ເບິດສູ່ຜູ້ສູ່ຄົນ ຢ່າລືມກົດໄລກົດແຊ ແລະກົດຕິດຕາມໃຫ້ທາງສາວນວນນີ້ເດີເນາະ. ເອົາ ຈັ່ງໃດຄລິບນີ້ໄປແລ້ວພີ່ນ້ອງເອີຍ ຂໍກ່າວຄຳວ່າສະບາຍດີ.